ນີ້ໄດ້ຍິນສຽງມັນຮ້ອງ ກິນ ກິນ. ເປັນການຈາກລາຄັ້ງສຸດທ້າຍເດີ. ໂອ້ ໄປ ໄປແລ້ວ ໄປ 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 ໄປ. ມັນຢ້ານ ຢ້ານປາ. ກັບມາເນາະ ຂໍໄວ້ ກໍເລີຍວ່າລອດຕາຍມາເດີ. ອ້າຍໝຽວມາ. ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມນະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຕອນນີ້ຄືນນີ້ເຮົາຊິໄປນຳຫາເຈົ້າບຸນຫຼອດ. ເຈົ້າບຸນຫຼອດມັນຢ້ານໄອ້ສວນນະ ໄອ້ສວນກໍຄື ມາພີ້ເນາະ ເຮົາຊິມາລືມແນະນຳສະມາຊິກຄົນໃໝ່ຂອງເຮົາ. ນີ້ ໄປນຳພຸ້ນ ເຫັນບໍ່? ນີ້ຄືໄອ້ສວນເດີ ໄອ້ສວນເນາະ ໄອ້ສວນ. ໄອ້ສວນເພິ່ນລອດຕາຍມາແຕ່ເມືອງສິງເນາະ ເຮົາເອົາມາແຕ່ເມືອງສິງພຸ້ນເລີຍ ໂຕນີ້ເນາະ. ຄືຕາມອັນຮີດຄອງປະເພນີຂອງຊົນເຜົ່າອາຄາແລ້ວ ເວລາເຂົາຊິເຮັດເຮືອນໃໝ່ ຫຼືວ່າຊິອັນ ແມ່ນຫຍັງເກາະ ແມ່ນແຫຼະ ຊິຕັ້ງເຮືອນໃໝ່ຫັ້ນນະ ເຂົາຕ້ອງໄດ້ອັນ ໄດ້ຂ້າໝານະ ເວົ້າງ່າຍໆ ຊຶ່ງຕ້ອງໄດ້ເອົາ ໄດ້ເຊືອດໝາ ແລ້ວກໍເອົາເລືອດມັນໂລຍຕາມບ້ານຫັ້ນນະ ຕາມຄວາມເຊື່ອຂອງເຂົາເນາະ. ຄັນບໍ່ເຮັດແບບນັ້ນນີ້ ຄັນວ່າບໍ່ໃຊ້ໝາໃນການສ້າງເຮືອນຫັ້ນນະ ມັນຊິບໍ່ສາມາດ ແບບວ່າ ເວລາມີຫຍັງເຂົ້າມາໃນເຮືອນກໍມັນຊິບໍ່ຄຸ້ມຄອງຫັ້ນນະ ເຂົາເຊື່ອແບບນັ້ນເນາະ ຄວາມເຊື່ອຂອງຊົນເຜົ່າອາຄາ. ແຕ່ວ່າມາເຖິງປັດຈຸບັນເນາະ ສຳລັບຂ້ອຍນະ ຂ້ອຍເຫັນວ່າອັນໃດທີ່ມັນບໍ່ເໝາະສົມຫັ້ນນະ ເຮົາກໍບໍ່ຢາກໃຫ້ເຮັດແບບນັ້ນເນາະ. ຄືໂຕນີ້ກໍລອດຕາຍມາເນາະ ທີ່ຈິງເຂົາວ່າຊິໄປເອົາເຈົ້າບຸນສວນ ເຈົ້າສວນນີ້ມັນຊິຖືກເຂົາເຊືອດໄປໃນງານອັນເຮັດເຮືອນໃໝ່ແລ້ວທຸກຄົນ ແຕ່ວ່າເຮົາຂໍໄວ້ເນາະ ເຮົາວ່າຂໍໄດ້ບໍ່ເນາະ ໂຕນີ້ເນາະ ເພາະວ່າເປັນຫ່ວງ ແບບວ່າ ໂອ້ ເປັນຕາງາມ ມັນງາມຫັ້ນນະ ງາມແລ້ວເປັນຕາສົງສານເນາະ ກໍເລີຍວ່າເອົາກັບມາເນາະ ຂໍໄວ້ ກໍເລີຍວ່າລອດຕາຍມາເດີ ໄອ້ສວນເນາະ ຊື່ໄອ້ສວນ ໄອ້ສວນ ໝາຂອງຊົນເຜົ່າມົ້ງເນາະ ນີ້ເນາະ ມັນລອດຕາຍມາເນາະ ເຮົາເອົາມາແຕ່ເມືອງສິງພຸ້ນເນາະ ເດືອນແລ້ວພຸ້ນ ຕອນໄປເຮັດເຮືອນໃໝ່ໃຫ້ ໄປ ເປັນຫຍັງເກາະ ໄປຖອກເສົາ ໄປຖອກຄານໃຫ້ສະຄູເນາະ ເຮັດບ້ານໃໝ່ນະ ກໍເລີຍເອົາມາ ນີ້ລອດຕາຍມາຄືໄອ້ສວນເນາະ. ຕອນນີ້ຄືບັນຫາກໍຄືໄອ້ສວນມັນບໍ່ເຄີຍເຫັນອັນເຈົ້າບຸນຫຼອດເນາະ ເຫັນເຈົ້າບຸນຫຼອດແລ້ວກໍມັນຊິບໍ່ຍອມຫັ້ນນະ ມັນຊິໄປກັດຫັ້ນນະ. ນີ້ໆ ເອີຍ ເອີ ນີ້ເຫັນບໍ່ ພຸ້ນ ພຸ້ນ ເຫັນບໍ່? ໄອ້ໝຽວມາ ບໍ່ເຮັດ ບໍ່ເຮັດ ດີໆເດ້ ດີໆເດ້ ຫຼອດ ບໍ່ຕ້ອງກັບໄມຫຼອດ ໄປປ່າ ໄປປ່າ. ນີ້ເບິ່ງແມ ເບິ່ງນີ້ ມັນຄືບັນຫາເນາະ ເຮົາຢ້ານສຸດ ກໍເລີຍວ່າຕ້ອງໄດ້ມັດໄວ້ ປົກກະຕິມັນເຮົາຊິປ່ອຍໄວ້ ຢ້ານມັນຊິໄປກັດບັກຫຼອດຫັ້ນນະ. ນີ້ ຕົວນີ້ມັນຢູ່ພຸ້ນ ຢ້ານ ໄປລົງມາ ລົງມາ ໄປລົງມາ ລົງ ມັນຢ້ານເນາະ. ນີ້ຄືສະມາຊິກຂອງເຮົາເດີ ໄອ້ສວນ ໄອ້ສວນເນາະ ສວນ ຢູ່ດີໆ ຢູ່ດີໆ ເອີ ເຮ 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 ມັນຊິກັດໄອ້ຫຼອດນະ ກໍເລີຍວ່າຈຳເປັນໄດ້ຂັງໄວ້ເນາະ. ຄືຕອນນີ້ເຮົາມີອັນນັ້ນເນາະ ມີຂ່າວມາແຈ້ງກໍຄື ຄືເຮົາຕ້ອງໄດ້ເອົາອັນໄອ້ສວນນີ້ມາມັດໄວ້ຢູ່ພີ້ ເພື່ອວ່າເຮົາຊິປ່ອຍນົກຕັງລໍເນາະ. ຄືນົກຕັງລໍປະມານມີສີ່ຕົວເນາະ ສອງຕົວເຮົາປ່ອຍໄປຍັງບໍ່ກັບມາເທື່ອ. ເຮົາມີສີ່ຕົວຫັ້ນນະ ຕອນນີ້ມາຢູ່ນຳເຮົາກໍໄດ້ປະມານເກືອບ 2 ປີແລ້ວທຸກຄົນ. ຮອດລະດູທີ່ມັນຊິອອກ ຊິວາງໄຂ່ແລ້ວຫັ້ນນະ ເຮົາກໍເລີຍວ່າ ຊິປ່ອຍກັບຄືນສູ່ທຳມະຊາດ ຖືວ່າເຮົາໄດ້ເອົາມັນ ໄດ້ເອົາຊີວິດມັນລອດມາຫັ້ນນະ. ເຮົາເອົາມາແຕ່ຕອນນ້ອຍໆ ຖ້າໃຜເຄີຍເບິ່ງຄລິບເກົ່າໆ ຕອນນັ້ນປະມານປີກາຍເນາະ ປີກາຍປີກ່ອນນີ້ເນາະ ອາດຈະເຫັນເນາະ ນົກຕັງລໍ. ຕອນນີ້ມັນໃຫຍ່ເຕັມຕົວແລ້ວກໍພ້ອມທີ່ຊິວາງໄຂ່ເນາະ ເປັນແບບວ່າແມ່ເປັນປະສົມພັນໄດ້ແລ້ວນະ. ກໍເລີຍວ່າເຮົາຊິປ່ອຍກັບຄືນສູ່ທຳມະຊາດ. ກໍລະນີວ່າມັນຊິກັບມາກໍໃຫ້ມັນກັບມາ ບໍ່ເປັນສັງເນາະ. ນີ້ຕອນນີ້ເຮົາເອົາມາສອງໂຕ. ສວນນີ້ດີໆ ສວນບໍ່ເຮັດ. ອ່ະ ມາ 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 ມາ. ອ່ະ ນີ້ເຮົາຊິປ່ອຍເຈົ້າສອງໂຕນີ້ເນາະ ກັບຄືນສູ່ທຳມະຊາດເນາະ. ຄືຕ້ອງບອກວ່າຖ້າໃຜເຄີຍເຫັນ ຢ່າງທີ່ບອກໄປເນາະ ຖ້າໃຜເຫັນຄລິບເກົ່າໆຂອງຂ້ອຍຕອນປະມານ 2 ປີເນາະ ໂຕນ້ອຍໆແດງໆເນາະ ເຮົາຮັກສາມັນຈົນໃຫຍ່ລະ ສີ່ໂຕເນາະ ສອງໂຕມັນຍັງຢູ່ບ້ານ. ໂຕນີ້ມັນພ້ອມໄປປະສົມພັນແລ້ວນະ ພ້ອມໄຂ່ແລ້ວເນາະ ຮອດລະດູຂອງມັນແລ້ວ ກໍເລີຍວ່າ ເຮົາຊິປ່ອຍມັນກັບຄືນສູ່ທຳມະຊາດ. ນີ້ ເຖິງເວລາທີ່ຕ້ອງຈາກລາມັນແລ້ວເນາະ ຫວັງວ່າມັນຈະໄດ້ໄປຫາຄວາມສຸກໃນແບບທີ່ມັນເນາະ ຢູ່ຕາມທຳມະຊາດນະ ຄືປົກກະຕິຢູ່ບ້ານກໍຢ່າງທີ່ເຫັນໄປຫຼາຍໆຄລິບເນາະ ມັນກໍຈະບິນໄປບິນມາຢູ່ບ້ານຢູ່ແລ້ວນະ ແຕ່ວ່າຊ່ວງນີ້ເປັນຊ່ວງທີ່ຢ່າງທີ່ບອກໄປເນາະ ຈະວາງໄຂ່ແລ້ວຫັ້ນນະ ເຮົາກໍເລີຍວ່າກັບມາປ່ອຍບ່ອນທຳມະຊາດ ແບບວ່າຍັງອຸດົມສົມບູນເນາະ ບ່ອນທີ່ແບບວ່າສາມາດເອົາຕົວລອດໄດ້ຫັ້ນນະ. ແລ້ວແຕ່ເນາະ ອັນນີ້ກໍເຮົາມາຮອດພີ້ກໍຖືວ່າໝົດບຸນໝົດອັນນັ້ນກັນແລ້ວເນາະ ຖ້າມັນຊິກັບໃຫ້ມັນກັບມາເນາະ ຖ້າມັນຊິໄປເຮັດຮັງ ຖ້າວ່າຄວາມໂຊກດີໜ້ອຍໜຶ່ງຄືຖ້າວ່າມັນມາເຮັດຮັງແຖວນີ້ເນາະ ເພາະວ່າມັນຊິເຈາະຮູເດ້ ເຈາະຕົ້ນໄມ້ເດ້ໂຕນີ້ນະ ມັນກໍດີເນາະ ສາມາດດູແລໄດ້ນະ ບໍ່ແມ່ນນີ້ໄປເຮັດໝົດໄກ່ ເຮົາກໍເປັນຫ່ວງຢູ່. ມາ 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 ອັນນີ້ເຮົາຊິປ່ອຍເດີ ງານລ້ຽງຍ່ອມມີວັນເລີກລາ ເຂົາວ່າ. ຖືວ່າເປັນນົກທີ່ຂ້ອຍຫຶງຂ້ອຍຫວງເລີຍແຫຼະ. ໄປ ນີ້ໄປແລ້ວໂຕໜຶ່ງ ໄປ ບໍ່ໄດ້ກິນເຂົ້າຊ້ຳ ໄປກ່ອນລະ. ໄປໂຕໜຶ່ງລະ. ໂອເຄ ໄດ້ເວລາແລ້ວ. ໄປ ໄປ ເອົາ ກິນກ່ອນ ກິນກ່ອນ ຄ່ອຍຊິໄປກໍໄດ້. ໂອ້ຍ ນີ້ຖືວ່າເປັນການປ້ອນເຂົ້າໃຫ້ເທື່ອສຸດທ້າຍເນາະ ຖ້າວ່າມັນກັບມາກໍໄດ້ປ້ອນຢູ່ ແຕ່ວ່າສະຖານທີ່ນີ້ມັນຍັງບໍ່ຄຸ້ນເຄີຍເດ້ ມັນບໍ່ເຄີຍມາເດ້ ມັນຢູ່ແຕ່ບ້ານເນາະ ມັນຢູ່ປ່າອ້ອມໆບ້ານນະ. ໂຕໜຶ່ງບິນໄປແລ້ວພຸ້ນ ນີ້ໄດ້ຍິນສຽງມັນຮ້ອງ ກິນ ກິນ. ເປັນການຈາກລາຄັ້ງສຸດທ້າຍເດີ. ໄປ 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 ໄປ. ຫວັງວ່າຖ້າມັນຄິດຮອດເຮົານະ ຫວັງວ່າມັນຊິກັບມາເນາະ. ຄືສອງໂຕຢູ່ບ້ານກໍຍັງ ມື້ນີ້ຫາກໍຈັບໄດ້ສອງໂຕນີ້ ສອງໂຕຫັ້ນຍັງຈັບບໍ່ໄດ້ ແຕ່ມັນບິນໄປບິນມາຢູ່ເນາະ. ຈາກນີ້ໄປກໍຊິ ແມ່ນຫຍັງກໍຊິລອດບໍ່ລອດກໍແລ້ວແຕ່ມັນແລ້ວນີ້ເນາະ. ຄືເຮົາຖືວ່າໄດ້ເຮັດເຕັມທີ່ແລ້ວ ເຮົາລ້ຽງມາແຕ່ນ້ອຍໆແດງໆ ເຮົາເຄີຍເຫັນເນາະ ເຄີຍເຫັນຄລິບເກົ່າໆເນາະ. ນີ້ໃຈຫາຍຄືກັນ ແຕ່ວ່າມັນຮອດລະດູປະສົມພັນແລ້ວນະ ເຮົາກໍເລີຍວ່າບໍ່ຢາກ ແບບວ່າມັນຈະຫຍຸ້ງຍາກເນາະ ເວລາມັນລ້ຽງ ຖ້າເຮົາລ້ຽງເອງຫັ້ນນະ ເວລາມັນຊິໄປຫາອາຫານມັນຫຍັງໃຫ້ລູກມັນ ເວລາມັນເກີດລູກອອກມາຫັ້ນນະ ໄຂ່ມັນແຕກອອກມາເປັນລູກຫັ້ນນະ ມັນບໍ່ສາມາດລ້ຽງລູກມັນໄດ້ຫັ້ນນະ ເຮົາກໍເລີຍວ່າ ຈຳເປັນໄດ້ປ່ອຍເນາະ ເຕັມທີ່ແລ້ວ ສຸກເຕັມທີ່ແລ້ວ. ອ້າຍໝຽວມາ. ມາ ມາ ມາ. ອັນບໍ່ລອດຢູ່ ມາ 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 ກັບມາ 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 ທັງສອງໂຕຢູ່ຫັ້ນ ລອດ ລອດ. ລອດໜ້ອຍ. ເບິ່ງທ່ານັ່ງຂອງມັນ ໂຄດສະບາຍ. ລົງມາ. ມັນຢ້ານໄອ້ສວນນີ້. ໄອ້ສວນມາພີ້ ມາພີ້ ມາພີ້ ໄອ້ສວນມາພີ້ ໄປ ໄປ ເອົາມາ. ນີ້ ຄືຕອນນີ້ຮູ້ສຶກວ່ານົກສອງຕົວເນາະ ມັນຄືວ່າບິນຂຶ້ນມາຈັບຕົ້ນໄມ້ຕົ້ນນັ້ນ ຕົ້ນແຈ້ພຸ້ນເນາະ. ໂຕນີ້ ໂຕນີ້ ດຽວຊິໄປສ່ອງເບິ່ງກ່ອນ. ຫາຍໄປປະມານ 1 ຊົ່ວໂມງ ມັນກໍບິນອ້ອມໄປໄປມານີ້ແຫຼະ ມັນບໍ່ກ້າໄປໃສເນາະ. ໄປ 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 ເຮົາຊິໄປເບິ່ງນົກ ນົກມັນບິນກັບມາພີ່ນ້ອງ. ບໍ່ແນ່ໃຈວ່າມັນຢູ່ບ່ອນໃດ ໄດ້ຍິນສຽງມັນຮ້ອງ. ພຸ້ນ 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 ບິນໄປແລ້ວ ພຸ້ນ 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 ພຸ້ນ. ບິນໄປພຸ້ນໂຕໜຶ່ງແລ້ວ ມັນຢ້ານໝານະ. ໄອ້ສ່ວນມາພີ້ ໄອ້ສ່ວນ. ມັນຢ້ານ ຢ້ານປາ. ກຳລັງຕາມຫາອີກໂຕໜຶ່ງ ໂຕໜຶ່ງມັນກຳລັງຮ້ອງຫາຄູ່ມັນຫັ້ນນະ. ນີ້ ມັນບິນໄປອ້ອມສວນເຮົານີ້ແຫຼະ ບິນໄປບິນມາ. ຄືເຮົາໄປສັງເກດເບິ່ງແລ້ວເນາະ ມັນກໍບິນອ້ອມໄປອ້ອມມາ ຢ່າງທີ່ເຮົາບອກໄປເນາະ ອ້ອມສວນນີ້ແຫຼະ. ທີ່ຈິງມັນຍັງຊິກັບມາ ຊິກັບມາຕູບນີ້ ມັນຢ້ານ ມັນຢ້ານອັນ ໄອ້ສວນເນາະ ຢ້ານໄອ້ສວນກັບເຈົ້າບຸນຫຼອດຫັ້ນ ມັນມັກໄລ່ ແລ້ວກໍບິນໄປບິນມາ. ກະວ່າຖ້າມັນຫິວມັນຈະກັບມາເນາະ. ພໍກັບມາກໍບໍ່ເປັນຫຍັງ ເພາະວ່າເຮົາຕັ້ງໃຈປ່ອຍໃຫ້ມັນໄປເຮັດຮັງຫັ້ນນະ ແຕ່ວ່າເຮົາກໍ ມື້ແລກໆນີ້ເຮົາກໍສັງເກດເບິ່ງ ຢ້ານມັນນັ້ນ ເອົາຕົວບໍ່ລອດຫັ້ນນະ ເປັນຫ່ວງ. ໂອເຄ. ໄອ້ສ່ວນ ເອົາ ເອົາ ໄວ້ນີ້ ໄວ້ນີ້ ນີ້. ໄວ້ນີ້ເດີ ໄວ້ນີ້ ໄວ້ນີ້ເດີ ນີ້ ໄວ້ນີ້ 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 ຂະໜົມມາຕໍ່ໃຫ້ແມ່ກິມໝູເອົາເຊົ້ານີ້.